ໂອເຄ ສະບາຍດີເນາະ ມື້ນີ້ກໍກັບມາສະບາຍດີລູກຄ້າໝົດທຸກຄົນເນາະ. ມື້ນີ້ກໍພໍມີເວລາຈະມາຣີວິວປືນລົມເນາະ. ລຸ້ນນີ້ກໍຈະເປັນລຸ້ນ K2 ເດີ ງານໄຊງ່ອນ 100% ເນາະ. ສ່ວນໂຕນີ້ກໍຈະປະກອບເປັນວາວກາລິແກັດ Z1000 ເນາະ ຫຼືວ່າວາວປັບໃນເນາະ. ສ່ວນຖັງກໍຈະເປັນຖັງອາລູເນາະ ຖັງອາລູມິນຽມ ຂະໜາດຈະເປັນ 0.42 ເດີໂຕນີ້. ສ່ວນເລົາກໍຈະປະກອບເປັນເລົາສັ້ນເດີ. ເລົາໂຕນີ້ເປັນເລົາດີເນາະ ຮັບປະກັນກຸ່ມເນາະ ເລົາ 30 ເຊັນເນາະ ໂຕນີ້ 12 ກຽວເດີ. ເລົາຈະເປັນເລົາໂປລີກອນເນາະ ເລົາໂປລີກອນປີ 2025 ນີ້ເດີ ອອກໃໝ່ລ່າສຸດນີ້ແຫຼະ ຕົວທັອບເລີຍເນາະ. ກ້ອງກໍຈະເປັນກ້ອງດິສຄັຟເວີຣີຄືກັນເນາະ. ສ່ວນທ້າຍກໍພັບໄດ້ເນາະ ທ້າຍກໍພັບໄດ້ ຕູດເຂົ້າຕູດອອກໄດ້ຄືກັນ. ສ່ວນເກັບສຽງກໍຈະເປັນລຸ້ນແຈມແທັກເນາະ ສີດຳເນາະ. ເລົາສັ້ນນີ້ກໍເໝາະສຳລັບຄົນທີ່ໄປເລາະປ່າກໍໄດ້ ເດີນທາງມັນຢາກໄກເນາະ. ອັນນີ້ພົກພາງ່າຍນະ ສະດວກສະບາຍ. ອັນນີ້ພັບທ້າຍປົດເກັບສຽງມັນກໍສັ້ນລົງເນາະ ພົກພາງ່າຍສະບາຍເນາະ ມັນກໍສະດວກໃນການພົກພາ. ເລື່ອງກຸ່ມກໍຮັບປະກັນເດີ 40 50 ແມັດນີ້ຮັບປະກັນໄປຍິງເລີຍເນາະ. ຄັນວ່າບໍ່ຖືກນີ້ປ່ຽນເລົາໃໝ່ໃຫ້ເລີຍເດີ ຮັບປະກັນເລີຍ. ໂອເຄ ຄັນວ່ານະ ລູກຄ້າຜູ້ໃດເນາະທີ່ສົນໃຈລຸ້ນນີ້ກໍສາມາດຕິດຕໍ່ເຂົ້າມາໄດ້ເດີ. ເລົາສັ້ນເລົາຍາວກໍມີພ້ອມປະກອບເນາະ ຖັງຄາບອນ ກ້ອງ BSA ກໍພ້ອມປະກອບຄືກັນ. ຄັນວ່າລູກຄ້າຜູ້ໃດທີ່ສົນໃຈກໍສາມາດຕິດຕໍ່ເຂົ້າມາຫາໄດ້ເລີຍ ເຄື່ອງກໍມີພ້ອມສົ່ງເນາະ.